ນີ້ພວກເຮົາຈະມາສາທິດອາການຂອງຄົນວິນເມົາແດດເນາະ, ຈະມີການເຈັບຫົວ, ຄີງຮ້ອນແຮງ, ປວດຮາກ ຫຼືວ່າຢາກຮາກ, ໜ້າແຂ້ງແດງ, ກຳມະຈອນແລ່ນໄວ ແລະ ແຮງ, ອຸນຫະພູມຢູ່ທີ່ 40 ຫາ 42 ອົງສາ. ຖ້າຫວັດແດດຮ້ອນແຮງ ຄົນຈະເສຍສະຕິ ບໍ່ຮູ້ສຶກຕົວ. ໃນທາງທີ່ດີ ຖ້າວ່າເຮົາພົບຢາດົມແບບໃດກໍໄດ້ ທີ່ໃກ້ຕົວທີ່ສຸດ ໃຫ້ເພື່ອນດົມໃຫ້ຮູ້ສຶກຕົວ, ດົມໃຫ້ເພື່ອນມີສະຕິຂຶ້ນມາ. ຫຼັງຈາກນັ້ນ ຖ້າວ່າເຮົາມີນ້ຳເກືອແຮ່ ຫຼືວ່ານ້ຳອີ່ຫຍັງກໍໄດ້ທີ່ເຮົາພົບຕົວ ໃຫ້ເພື່ອນດື່ມ ແລ້ວກໍໃຫ້ເພິ່ນພັກຜ່ອນຈັກ 10 ຫາ 15 ນາທີ, ຈາກນັ້ນອາການເລີ່ມດີຂຶ້ນ. ແຕ່ໃນກໍລະນີເຮົາຢູ່ໃນເຮືອນ ຄືເຮົາຄວນເປີດໂປ່ງຢ້ຽມ, ເປີດປະຕູໃຫ້ມັນມີຊ່ອງລະບາຍລົມ ໃຫ້ເພື່ອນໄດ້ຮັບລົມ ຮັບອາກາດໃຫ້ດີຂຶ້ນ.